ຈະຕົວະ ຮະ? ຈະຕານ ໂມໄປໜ້າລະ ເງຍວ່າວິກຈະຕົວະເລີຍ ບຶດແນ່ ໄປລະ ມາ ມາ ເພິ່ນມາແຕ່ທາງໄຮ່ພີ່ນ້ອງ ມາແຕ່ທາງໄຮ່ ແລ້ວກໍເອົາປາເລີຍ ຊ້ອນເອົາປາເລີຍເນາະ ທ່ານຜູ້ຊົມເອີຍ ໂອ້ ໄປເບິ່ງ ອາດຈະເມື່ອແລ້ວເບິ່ງ ນີ້ເປັນນ້ຳທີ່ເຂົາເຈົ້າໃສ່ທ່ານຜູ້ຊົມເນາະ ໂອ້ ເຫັນຕະຫຼາດນ້ອຍພຸ້ນເນາະ ເຂົາເມືອໝົດແລ້ວພີ່ນ້ອງ ໂອ້ ນີ້ແຫຼະ ບ່ອນທີ່ເຂົາເຈົ້າຕັກນ້ຳເນາະ ເຫັນບໍ່ ມັນຈະໄຫຼລົງໄປພຸ້ນ ອັນນີ້ສວນຜັກແຄມນ້ຳພີ່ນ້ອງ ອໍ ຄວາມງາມ ບໍ່ໃຫ້ເວົ້າພີ່ນ້ອງເອີຍເນາະ ສວນຜັກເພິ່ນແຄມນ້ຳ ສະບາຍ ຫົດເນາະ ຄວາມງາມ ອັນນີ້ບໍ່ໄດ້ໃສ່ປຸ໋ຍເນາະ ອາໄສແບບທຳມະຊາດພີ່ນ້ອງ ເຂົາເຈົ້າຈະເອົາຂີ້ງົວຂີ້ຄວາຍມາໃສ່ ແຕ່ຄວາມງາມບໍ່ໃຫ້ເວົ້າ ເປັນຜັກຈາກທຳມະຊາດລ້ວນໆ ບໍ່ມີສານເຄມີ ແບບບໍ່ມີສານພິດພີ່ນ້ອງເອີຍເນາະ ຜັກອັນນີ້ ຜັກທຳມະຊາດເລີຍນີ້ ຕິດກັບແຄມນ້ຳເນາະ ເຫັນບໍ່ ຕອນເຊົ້າກໍສະບາຍລົງມາຫົດນີ້ ຕອນເຊົ້າຕອນແລງ ນ້ຳໃກ້ນີ້ເລີຍນີ້ ອັນນີ້ຜັກຫົວຄູເນາະ ຜັກອີ່ຄູນີ້ ທາງນີ້ມີຜັກອີ່ຄູ ມີຜັກຫອມປ້ອມພີ່ນ້ອງ ທາງນີ້ແມ່ນຜັກບົວ ອັນນັ້ນໂຕ ອັນນັ້ນແມ່ນໝາກເຜັດເດີພີ່ນ້ອງເດີ ໝາກເຜັດເນາະ ເພິ່ນກາໄວ້ທ່ານຜູ້ຊົມເນາະ ໄປ ເຮົາຈະຂຶ້ນໄປເບິ່ງພາຍໃນບ້ານເນາະ ເປັນຈັ່ງໃດບັນຍາກາດພາຍໃນບ້ານເນາະ ນີ້ບ້ານເພິ່ນຢູ່ທາງນີ້ເນາະ ໄປ ເຂົ້າໄປໃນບ້ານພີ່ນ້ອງ ທາງພີ່ນ້ອງ ທາງຕົວນີ້ໄປຕັກນ້ຳທ່ານຜູ້ຊົມ ໂອ້ ຜັກແລ້ວຢານີ້ ເອົາ ໂອ້ ນີ້ ປະມານນີ້ພີ່ນ້ອງ ບັນຍາກາດພາຍໃນບ້ານ ເຮັດຫຍັງເດຫັ້ນ ເປັນຈັ່ງໃດພໍ່ໃຫຍ່ ເມົາບໍ່? ເມົາເຫຼົ້າ ກິນຢູ່ໃສລະເມົາ? ນີ້ນະ ຢູ່ບ້ານດູບນີ້ ໂອ້ ໄປບ້ານດູບພຸ້ນ ໂອ້ເນາະ ງານຫຍັງ? ງານດອງ ບໍ່ໄດ້ງານຫຍັງນະ ແຕ່ວ່າທ່ຽວໄປທ່ຽວມານະ ໂອ້ ອີຫຍັງອັນນີ້ນີ້ ອ້ອຍ ຕຳອ້ອຍ ເຂົາຕຳອ້ອຍ ຄິດວ່າຕຳເຂົ້າ ບໍ່ແມ່ນເນາະ ເຂົາຢາກໄດ້ນ້ຳມັນ ເຂົາຢາກ ໂອ້ ເອົານ້ຳຕົວນີ້ໄປໃສ່ຢາ ແລ້ວກໍສູບ ໃສ່ຢາ ກົກໃຫຍ່ໆຫັ້ນ ໂອ້ ເອົານ້ຳຕົວນີ້ເນາະ ນີ້ເດ້ນ້ຳ ນ້ຳເພິ່ນຈະເອົາໃສ່ຢາທີ່ເຂົາເຈົ້າສູບກົກໃຫຍ່ໆຫັ້ນເນາະ ໂດຍ ສະບາຍດີ ແໝ ຜັດເຂົ້ານີ້ ເປັນແນວໃດສີລະຄືຜັດ ມັນມີແຕ່ແກບບໍ່? ມັນບໍ່ງາມບໍ່? ເນາະ ເພິ່ງມັນບໍ່ງາມແລ້ວເນາະ ເພິ່ງມັນຂາດແລ້ວບໍ່ຈັກນີ້ ເຂົ້າໄປສີໃໝ່ໆພີ່ນ້ອງ ເຂົ້າ ເອົາມາຕຳແມ່ນີ້ ຄືບໍ່ຕຳ? ບ້ານພໍ່ກະຍອບຕົວນີ້ແມ່ນບໍ່? ບ້ານພໍ່ກະຍອບ ເມືອງຕະໂອ້ຍ ແຂວງສາລະວັນເນາະ ມັນຄຸ້ມຕ່າງເນາະ ຮູ້ແລ້ວ ໄປເບິ່ງໂຊນນີ້ພີ່ນ້ອງ ບັນຍາກາດໂຊນນີ້ເນາະ ໝູ່ບ້ານນີ້ເປັນໝູ່ບ້ານບໍ່ໄດ້ໃຫຍ່ເນາະພີ່ນ້ອງ ໝູ່ບ້ານນ້ອຍໆ ບາງຄົວເຮືອນກະໃຊ້ນ້ຳອັນນີ້ສູບຫົດຜັກ ແຕ່ບາງຄົວເຮືອນກະໄປຕັກເອົານ້ຳຫ້ວຍມາໃຊ້ເນາະ ອີງຕາມຄວາມສະດວກຂອງໃຜລາວພີ່ນ້ອງ ຫົດຜັກບໍ່? ອັນໃດຫົດຜັກບໍ່? ເນາະ ໃສ່ນ້ຳອັນນີ້ເນາະ ຄືບໍ່ລົງໄປຕັກນ້ຳຫ້ວຍຄືເຂົາ ມັນໄກເນາະ ເພິ່ນຫົດຜັກທ່ານຜູ້ຊົມ ຕັກນ້ຳໃຫ້ຫົດຜັກ ໂອ້ ນ້ຳກໍອອກຫຼາຍຢູ່ເດ້ພີ່ນ້ອງເອີຍເນາະ ເຫັນບໍ່? ທ່ານຜູ້ຊົມ ສ່ວນຊິແລ້ວສ່ວນໜຶ່ງນີ້ບໍ່ທຳມະດາເນາະ ໃຫຍ່ເພິ່ນ ຫົດຜັກທ່ານຜູ້ຊົມ ແຕກແລ້ວຊົ່ວຕອນນັ້ນ ຕກແລ້ວສ່ວນ ພໍດີເຕັມເລີຍ ພໍດີເຕັມ. ໄປ ບາດນີ້ ໝູ່ບ້ານນີ້ເຂົາເຈົ້າເຮັດສວນຜັກຫຼາຍເດ້ພີ່ນ້ອງເອີຍເນາະ ເຂົາຮູ້ຈັກປູກຜັກປູກຫຍ້າກິນໄດ້. ມາແຕ່ໂຮງຮຽນບໍ່ລະ? ແມ່ນບໍ່? ມາແຕ່ໂຮງຮຽນເນາະ ເພິ່ນມາແຕ່ໄຮ່ແຕ່ສວນແລ້ວ. ຍັງເດັກຜູ້ໃຫຍ່ນີ້ ແນ່ ສະບາຍດີເດີ. ເຮັດຫຍັງ? ໄຖຫຍ້າ. ໂອ້ ໃສ່ເຮືອນຄົວບໍ່? ໂອ້ ບ່ອນໄວ້ຟືນ. ໂຮງສີ ເຮັດຫຼັງຄາໂຮງສີເນາະ. ໄຖຫຍ້າ ຫຍ້າຄາພີ່ນ້ອງ. ນີ້ແຫຼະ ແຕ່ກ່ອນນີ້ເພິ່ນເອົານີ້ເຮັດເຮືອນເດ້ ດຽວນີ້ມັນໃສ່ສັງກະສີເບິດແລ້ວດຽວນີ້. ມີເງິນລະ ມີສັງກະສີກໍມີເງິນ. ຄັນໃສ່ສັງກະສີນີ້ແລ້ວ ແລ້ວບາດດຽວແລ້ວເນາະ ບໍ່ໄດ້ປ່ຽນອີກ. ອັນນີ້ໄດ້ປ່ຽນອີກ ປະມານ 2-3 ປີນີ້ປ່ຽນໃໝ່ນີ້. ຕັດມາແຕ່ໄກເດ້ນີ້ເນາະ ຫຍ້ານີ້ນະ ຕັດມາແຕ່ພູນບໍ່? ນີ້ທ່ານຜູ້ຊົມ ເພິ່ນໄຖເນາະ ເພິ່ນຊິເອົາໄປມຸງບ່ອນໂຮງສີເຂົ້າເພິ່ນ. ສຸດທ້າຍແລ້ວເອົາຕອກມັດບາດນີ້ ໄດ້ສອງແລ້ວເດ້ຫັ້ນນະ. ຕ້ອງຕາກໃຫ້ມັນແຫ້ງກ່ອນໄດ໋ເຫັນເນາະ. ວ່າອັນນີ້ຕ້ອງຕາກແຫ້ງກ່ອນແມ່ນບໍ່ ຈັ່ງອັນນັ້ນ. ໂອ້ຍ ເມື່ອຍແລ້ວ. ໂອເຄ ເມື່ອຍແລ້ວເນາະ. ໄປພີ່ນ້ອງ ເບິ່ງໂຊນນີ້ຕໍ່ພີ່ນ້ອງ. ໝູ່ບ້ານ ໝູ່ບ້ານບໍ່ໄດ້ກວ້າງບໍ່ໄດ້ໃຫຍ່. ໂອ້ ກົກມະຂາມ ກົກເກົ່າແກ່ພີ່ນ້ອງ ເຫັນບໍ່ທ່ານຜູ້ຊົມ? ກົກໃຫຍ່ອະລັງການເລີຍ. ໂອ້ ໜ້າຈະຫຼາຍປີ ເປັນໝູ່ບ້ານ ໝູ່ບ້ານນີ້ຍັງເປັນໝູ່ບ້ານເກົ່າແກ່ພີ່ນ້ອງ. ເບິ່ງກົກມະຂາມຮູ້ແຫຼະວ່າມັນໃຫຍ່ສ່ຳໃດ. ເບິ່ງເອົານີ້ເນາະ ຫຼາຍສິບປີເຕີບໝູ່ບ້ານນີ້ເນາະພີ່ນ້ອງ. ບາຍດີ. ເປັນຈັ່ງໃດ ແລ້ວແລ້ວບໍ່ ກົ້ນມັນ? ຍັງ ແລ້ວແລ້ວ ຍັງ. ເອົາໄດ້ໂຕໄດ້. ໂອ້ ອັນນີ້ໝາກໄມ້ນີ້ເຕັມພີ່ນ້ອງ ແຕ່ລະບ້ານເຫັນບໍ່ ເຕັມເລີຍປີນີ້ ສ່ຳຊິກິນໝາກສົ້ມນີ້ເນາະ. ເປັນພາບບັນຍາກາດພາຍໃນໝູ່ບ້ານພີ່ນ້ອງເອີຍ ປະມານນີ້ເນາະ. ໝູ່ບ້ານນີ້ກະປະມານ 10 ປາຍນີ້ບໍ່ 10 ປາຍຫຼັງຄາເນາະ ບໍ່ໄດ້ຫຼາຍດອກພີ່ນ້ອງ ໝູ່ບ້ານນີ້ເນາະ ປະມານນັ້ນແຫຼະ. ກົກພ້າວນີ້ຕ່ຳໆ ພີ່ນ້ອງ. ເອົາ ໄປໃສແຫຼະ ຜູ້ກິນເຂົ້າຢູ່ນີ້ ຫຼົບແລ້ວ ອີ່ມແລ້ວບໍ່? ໂອ້ ໂອ້ ເພິ່ນໃຊ້ໄຟຟ້າແສງອາທິດໃນເຮືອນຫຼັງນີ້ພີ່ນ້ອງ ເຫັນບໍ່? ບໍ່ໄດ້ໃຊ້ໄຟຟ້າຄືອັນນັ້ນເດ້. ເພິ່ນໃຊ້ໄຟຟ້າແສງອາທິດ ແຕ່ວ່າເຮືອນລາວງາມເວີຍ. ງົວເຂົ້າຄອກແລ້ວ ງົວເຂົ້າຄອກແລ້ວພີ່ນ້ອງເນາະ ຄ່ຳແລ້ວ. ບາຍດີພໍ່ໃຫຍ່ ງົວເຈົ້າບໍ່? ຄືຫຼາຍໂຕແທ້? ຫ້າໂຕ ສອງ ສີ່ ຫ້າໂຕ ຫຼາຍໂຕເນາະ. ເອົາເຂົ້າຄອກແລ້ວນີ້ ເອົາໄປລ້ຽງບໍ່ ຫຼືແນວໃດ? ຢາກຜູກບ່ອນແລງມື້ນີ້. ຕອນເຊົ້າມາແລ້ວປ່ອຍ ຕອນແລງແລ້ວ ປ່ອຍ ລ້ຽງ ລ້ຽງເອົາບໍ່? ລ້ຽງ. ຕອນເຊົ້າແລ້ວອອກໄປລ້ຽງຢູ່ນອກພຸ້ນ. ແມ່ນ. ຕອນແລງແລ້ວເອົາມາໄວ້ໃນນີ້ນີ້. ເນາະ ເພິ່ນລ້ຽງ ເຂດນີ້ເພິ່ນລ້ຽງເນາະ ສັດເນາະ. ລ້ຽງ ບໍ່ໄດ້ປ່ອຍເນາະ. ປ່ອຍບໍ່ໄດ້ເລີຍ ບໍ່ໄດ້ ກິນມັນໝູ່. ໂອ້ ສວນມັນຫຼາຍເນາະ. ຫຼາຍ. ທ່ານຜູ້ຊົມເນາະ ເພິ່ນລ້ຽງໄວ້ທາງນີ້ ສັດເພິ່ນລ້ຽງໄວ້. ໄປ ໄປເລີຍ ໄປຜູກຢູ່ພຸ້ນແຫຼະ. ພີ່ນ້ອງເອີຍ ບໍ່ຟຣີບໍ່ໄດ້ເນາະ ເພາະວ່າເຮົາລ້ຽງນະ. ຄັນແມ່ນເຮົາປ່ອຍນີ້ ໂອ້ຍ ໜ້າຈະພີງາມກວ່ານີ້ພີ່ນ້ອງ. ອັນນີ້ຢາກຈ່ອຍໜ້ອຍໜຶ່ງເດີພີ່ນ້ອງເອີຍນະ. ເພິ່ນບໍ່ໄດ້ລ້ຽງເນາະ ເພິ່ນບໍ່ໄດ້ປ່ອຍເນາະ ເພິ່ນລ້ຽງເອົາ. ຕອນເຊົ້າແລ້ວເອົາໄປລ້ຽງຢູ່ປ່າ ຕອນແລງແລ້ວເອົາມາຜູກໄວ້ໃນແລງພີ່ນ້ອງ ມັນກໍຢາກຈ່ອຍໜ້ອຍໜຶ່ງ. ນີ້ແລງ ເຮັດຫຍັງ ຫົດຜັກແມ່ໃຫຍ່? ໃສ່ນ້ຳໂປ້ມເນາະ. ເນາະ ໂອ້ ເພິ່ນບໍ່ ປູກໄວ້ແລງເລີຍພີ່ນ້ອງ. ຄ່ຳມາ ງົວຄວາຍເຂົ້າແລງ ແລ້ວເນາະ. ຫຼາຍໂຕເຕີບເດ້ ງົວເພິ່ນ. ຄວາຍຈະບໍ່ມີບໍ່ພໍ່ໃຫຍ່ ຄວາຍ? ມີແຕ່ງົວ. ມີແຕ່ງົວ ຄວາຍບໍ່ມີ. ແນ່ ລູກມັນກິນນົມແລ້ວ. ເບິ່ງແມ່ໃຫຍ່ເພິ່ນຫົດຜັກແລ້ວພີ່ນ້ອງ. ເອີຍ ຄືແມ່ໃຫຍ່ຫົດຜັກ ລູກສາວບໍ່ມີບໍ່? ຄືບໍ່ໃຫ້ລູກສາວມາຫົດແມ່ໃຫຍ່? ຄືບໍ່ໃຫ້ລູກສາວມາຫົດຜັກນີ້ ຄືເຈົ້າມາຫົດນີ້? ມາ ໂອ້ ຍັງຄາວຽກ. ໃຫ້ຜູ້ເຖົ້າຫົດເນາະ. ຜັກລາວງາມເດ້ພີ່ນ້ອງເອີຍເນາະ ເຫັນບໍ່ນີ້? ງາມອີ່ຫຼີຜັກລາວ ເຫັນບໍ່ທ່ານຜູ້ຊົມ? ອັນນີ້ ນີ້ຢາສູບພີ່ນ້ອງ ເຫັນບໍ່? ອັນນີ້ຢາສູບເພິ່ນປູກເນາະ. ນີ້ແຫຼະ ຢາໂຕນີ້ແຫຼະ ເຂົາເຈົ້າສູບໃສ່ກົກໃຫຍ່ໆຫັ້ນ ນີ້ແຫຼະ ເປັນໃບຢານີ້. ສ່ວນຫຼາຍເຂົາເຈົ້າຈະ ຄັນຍາມແລ້ງນີ້ ເຂົາເຈົ້າຈະປູກຢູ່ແຄມເຮືອນແບບນີ້ນີ້ແຫຼະ ເປັນສວນອັນນີ້. ແຕ່ວ່າຄັນລະດູຝົນນີ້ ເຂົາເຈົ້າປູກໃສ່ໄຮ່ເນາະ ໃສ່ຢູ່ເທິງໂພນ ຢູ່ໃສ່ໄຮ່ພຸ້ນແຫຼະ. ຄັນຍາມຝົນນີ້ ຍາມແລ້ງເຂົາເຈົ້າປູກໃນນີ້ນີ້. ນີ້ແຫຼະ ເຂົາເຈົ້າມາເດັດເອົາ ແລ້ວກໍມາຊອຍໆ ແລ້ວກໍຕາກໄວ້. ຫຼັງຈາກຕາກແຫ້ງແລ້ວກໍເອົາມາປົນໃສ່ນ້ຳອ້ອຍ ເອົາມາສູບກົກໃຫຍ່ໆຫັ້ນ. ນີ້ແຫຼະພີ່ນ້ອງ. ໂອ້ ສວນຄົວລາວຄັກເວີຍ ທ່ານຜູ້ຊົມເນາະ. ອ່ະ ເຮົາຊິໄດ້ກັບແລ້ວ ມັນຄ່ຳແລ້ວພີ່ນ້ອງ. ຈະເປັນຄລິບສຸດທ້າຍຂອງມື້ນີ້ແຫຼະ. ມື້ໜ້າເຮົາລຸຍຕໍ່ພີ່ນ້ອງ. ມັນຄ່ຳແລ້ວ ຖ່າຍບໍ່ໄດ້ແລ້ວພີ່ນ້ອງ. ນີ້ຫຼານນ້ອຍເພິ່ນ ຜັກຄືກັນທ່ານຜູ້ຊົມເນາະ. ນີ້ເຮືອນເພິ່ນເນາະ ນີ້ເຮືອນເພິ່ນຢູ່ນີ້ນີ້. ນີ້ເຮືອນເພິ່ນ ເຮືອນແມ່ໃຫຍ່ເພິ່ນ. ໂອ້ ໄປຕັກນ້ຳແລ້ວ ສົມແລ້ວເນາະ. ອາດຈະໄປຕັກເອົານ້ຳຫ້ວຍບໍ່ນີ້ເນາະ. ຫ້ວຍ ນ້ຳນີ້ ນ້ຳບາດານ. ໂອ້ ນ້ຳຫ້ວຍເດີພີ່ນ້ອງເອີຍເນາະ. ບ່ອນທີ່ບ່າວແກ້ວຖ່າຍທຳອິດຢານີ້ແຫຼະ ເພິ່ນໄປຕັກ. ເຮັດ ເຂົາໄປເຮັດ ເຮັດອັນນີ້. ສະແດງວ່າ ຊ່າງຫັ້ນນະ ແຕ່ວ່າເຂົາທຳອັນນີ້. ສະແດງວ່າຄົນບ້ານນີ້ໄປເອົາຜົວຢູ່ບ້ານອື່ນແມ່ນບໍ່? ບໍ່ ບໍ່ໄດ້ຜົວໄດ້ ແຕ່ວ່າເຂົາໄປຫຼິ້ນໄປຢອກກັນນັ້ນລະ. ທຳທົ່ວໄປແລ້ວ ທຳທົ່ວໄປແລ້ວ. ຮີດຄອງປະເພນີຂອງຊົນເຜົ່າເຮົາເນາະ. ນີ້ເພິ່ນຊິເອົາແບ້ມາຜູກນີ້ພີ່ນ້ອງ. ຫຼັກນີ້ນະ ທ່ານຜູ້ຊົມ. ນີ້ມັນແບ້ກ່ອນ ມັນເອົາແບ້ກ່ອນ. ໄປຕັກນ້ຳພີ່ນ້ອງ. ຜູ້ນີ້ແລ່ນເອົາຢາ ບໍ່ໄດ້ຖ່າຍຊ້ຳ ແລ່ນໜີກ່ອນພີ່ນ້ອງ. ຕຳອ້ອຍແລ້ວ ຕຳອ້ອຍແລ້ວ ຕຳອ້ອຍແລ້ວ. ຕຳອັນນີ້ເນາະ. ບໍ່ມີໂຮງໂຕເຮົາຢຽບເນາະ ເຮົາຢຽບ ບໍ່ມີໂຮງໂຕນັ້ນເນາະ ຄືຢູ່ບ້ານບົງເຂົາເຈົ້າຢຽບເອົາ. ອັນນີ້ຕຳເອົາ ອັນນີ້ນີ້ ເພິ່ນຕຳອ້ອຍພີ່ນ້ອງ. ຄັນໂຕເຮົາຢຽບມັນສະບາຍ ນ້ຳມັນໄຫຼເລີຍ. ເພິ່ນເອົາໂຮງກັ່ນນ້ຳອ້ອຍ ອັນນີ້ຕຳເອົາ ອັນນີ້. ໂອ້ ບໍ່ມີນ້ຳອ້ອຍນີ້ກໍສູບບໍ່ໄດ້ບໍ່? ກອກໃຫຍ່ຫັ້ນບໍ່? ບໍ່ຫອມບໍ່? ແນວໃດ? ມັນບໍ່ຫອມບໍ່? ຫອມ ຫອມຄືກັນ. ແມ່ນ. ໃສ່ນີ້ແຮງຫອມຄັກບັດນີ້ເນາະ. ໃສ່ນ້ຳອ້ອຍທ່ານຜູ້ຊົມນີ້ ຕຳ ເຮັດແນວໃດບັດນີ້? ບີບເອົາບັດນີ້. ໂອ້ ໃສ່ແຍງ ໃສ່ແຍງ. ໂຕ່ງເອົານ້ຳມັນ. ຫອຍເພິ່ນປູກເອງທ່ານຜູ້ຊົມເນາະ ປູກອອກແລ້ວພີ່ນ້ອງ. ເບິ່ງຂັ້ນຕອນເພິ່ນເຮັດເນາະ ເຮົາກໍຍັງບໍ່ເຄີຍເຫັນຄືກັນນະເພິ່ນເຮັດນີ້. ໂອ້ ເອົາເທື່ອລະໜ້ອຍ. ບີບອັນນີ້ ນີ້ ນີ້ ນ້ຳມັນອອກລະ ເຫັນບໍ່? ນ້ຳມັນນີ້ແມ່ນເອົາໄປຂົ້ວຕໍ່ບໍ່ນີ້? ແມ່ນ. ໂອ້ ຂົ້ວໃຫ້ມັນອັນນັ້ນເນາະ ໃຫ້ມັນເປັນກ້ອນ ແລ້ວຈັ່ງເອົາມາໃສ່. ບໍ່ແມ່ນໃສ່ໃນນີ້ພີ່ນ້ອງເອີຍເນາະ ເອົາໄປຂົ້ວຕໍ່ເດ້ ນ້ຳອ້ອຍນີ້ ມັນຈັ່ງຊິຫອມ. ໃສ່ໃນນີ້ມັນບໍ່ຫອມ ມັນບໍ່ໄໝ້ ແມ່ນອື່ນ ເວລາເຮົາສູບມັນບໍ່ໄໝ້. ຂົ້ວມັນເປັນກ້ອນແລ້ວມັນໄໝ້ ເວລາເຮົາສູບ ຫອມ. ເພິ່ນປູກເອງໄດ໋ອ້ອຍ. ນີ້ທີ່ເພິ່ນເຮັດທ່ານຜູ້ຊົມເນາະ. ນັ້ນ ເຫັນບໍ່ທ່ານຜູ້ຊົມ? ນີ້ ເພິ່ນຈະເຮັດຕໍ່ໄປຈົນມັນເບິດນີ້ແຫຼະ ຈົນມັນເບິດໃນຄົກນີ້ແຫຼະ ຈັ່ງຊິເຊົາເນາະ. ບາງທີເພິ່ນຊິຕຳຕໍ່ອີກຈັກໜ້ອຍ ເພາະນ້ຳມັນຍັງຄ້າງ ມັນຍັງບໍ່ໝຸ່ນເນາະ. ປົກກະຕິເຂົາເຈົ້າຕຳໝຸ່ນກວ່ານີ້ເດ້. ນີ້ຄືວິທີເຮັດນ້ຳອ້ອຍພີ່ນ້ອງ. ເປັນໃດ ບໍ່ສະບາຍບໍ່ຜູ້ນັ້ນ? ຫຼານເຈົ້າ ຕື່ນນອນ ຕື່ນແຕ່ນອນ ຄິດວ່າບໍ່ສະບາຍ. ແໝ ໝໍນັ້ນ ເຈົ້າເບິ່ງ ເຈົ້າເຮັດຫຍັງ ມັນວ່າ ເຈົ້າເບິ່ງຫັ້ນເດ້. ໄປເບິ່ງໂຊນນີ້ພີ່ນ້ອງ. ຊາວບ້ານເຂົາເຈົ້າແຕກຕື່ນ ບໍ່ເຄີຍມີໃຜມາຖ່າຍພີ່ນ້ອງ. ເຂົາແຕກຕື່ນ ເຂົາພາຍ່າງກັນມາເບິ່ງພີ່ນ້ອງ ເປັນແຖວເລີຍ ທາງຫຼັງບ່າວແກ້ວກໍໄດ້. ນີ້ເຮືອນຊານບ້ານຊ່ອງເພິ່ນພີ່ນ້ອງ ປະມານນີ້ເນາະ. ມາແຕ່ໃສແບກສາດມານຳບໍ່? ມາແຕ່ໃສແບກສາດມານຳ? ມາແຕ່ງານດອງບໍ່? ບໍ່. ມາແຕ່ໃສຖືສາດມານຳ? ສາດນີ້ເມືອຢູ່ແມ່ຫັ້ນ. ໂອ້ ແມ່ໃຫ້. ໂອ້ ມາແຕ່ເຮືອນແມ່. ເອີ ມາແຕ່ເຮືອນແມ່. ຄິດວ່າມາແຕ່ງານດອງ ບໍ່ແມ່ນເນາະ? ບໍ່ ບໍ່ແມ່ນ. ເຫັນວ່າຖືສາດດອກ ຄິດວ່າມາແຕ່ງານດອງພີ່ນ້ອງ. ເບິ່ງໃຫຍ່ລະພັດເຂົ້າພີ່ນ້ອງ. ນີ້ມີກະຕຸກນ້ຳອີກ ໃຫ້ນີ້ ແຖມເລີຍ. ແມ່ໃຫຍ່ພັດເຂົ້າ ພັດເຂົ້າກຽມຊີບໍ່? ເຂົ້ານາວ່າໄດ້ເນາະ ແມ່ນບໍ່? ເຂົ້ານາ ເຂົ້ານາແຊງບໍ່? ນາປີ ນາປີເນາະ. ເພິ່ນພັດເຂົ້າກຽມຊີພີ່ນ້ອງ ເຂົ້ານາ. ໂອ້ ໝູ່ບ້ານນີ້ເຮັດນາໄດ໋ ໝູ່ບ້ານນີ້ ມີນາເຮັດໄດ໋ ມີນາມີໄຮ່ຄົບບ້ານນີ້. ທາງນັ້ນໄກ່ກິນແລ້ວ ທາງນັ້ນ ເຈົ້າພັດທາງນີ້ ທາງນັ້ນໄກ່ກິນແລ້ວ. ນີ້ໄງ ອັນຊົມພາດ ອັນຊົມພາດ ກຽມຊີເນາະ ສີເຂົ້າຍາມແລງພີ່ນ້ອງເນາະ. ຕັກນ້ຳ ນ້ຳມີໄຂ່ຫວານະ ໃນເຮືອນນັ້ນພີ່ນ້ອງ ເຫັນບໍ່? ແຕ່ກໍມີໂຮງສີ ມີໂທລະທັດເບິ່ງຄົບຊຸດເລີຍ ມີລົດຊິງພ້ອມ. ອ້າຍກໍອຸ້ມລູກອຸ້ມຫຼານໝົດແລ້ວເນາະ. ອຸ້ມລູກອຸ້ມຫຼານໝົດແລ້ວ. ແນ່ ເພິ່ນສານຫຍັງຫັ້ນເດ? ມາ ຮ້ອນໆ ຜິງໄຟ ເອົ້າ ບາດນີ້ ເອົ້າ. ໂອ້ ຕຸແບ້ເອີຍ ອາຫານແຊບແລ້ວມື້ນີ້ ຊິຖ້າກິນນີ້ແຫຼະນີ້ ຖ້າກິນຕົວນີ້ແຫຼະ ຈັ່ງຊິເມືອນີ້. ສານຕົ້ມໄກ່ພີ່ນ້ອງ ບ່ອນມັນໄຂ່ບໍ່ນີ້ ຫຼືແນວໃດ? ຕອນລູກມັນຍັງນ້ອຍ ມັນຢູ່ນີ້ແມ່ນບໍ່? ແມ່ນ ເຮັດໃຫ້ມັນໄຂ່ນະ. ໂອ້ ບ່ອນໄຂ່ບໍ່ນີ້? ເຮັດຕຸ່ມບ່ອນມັນໄຂ່ພີ່ນ້ອງ ເຮັດຕຸ່ມບ່ອນມັນໄຂ່ທ່ານຜູ້ຊົມເນາະ. ມື້ໜຶ່ງແລ້ວບໍ່ສານ? ແລ້ວບໍ່ມື້ໜຶ່ງ? ແລ້ວ ມື້ໜຶ່ງຫັ້ນສານໄດ້ສອງສາມໜ່ວຍນະ. ມັນຊານຳຈັກຕອກຫັ້ນສັກເນາະ. ຄັນວ່າຈັກຕອກແລ້ວນີ້ ມື້ລະສອງສາມໜ່ວຍພຸ້ນແຫຼະເນາະ. ແມ່ນ. ຖືວ່າໄວເຕີບພີ່ນ້ອງເນາະ. ຫຼາຍເຕີບ. ເພິ່ນສານຕຸງໄກ່ ເຮັດບ່ອນໄກ່ເພິ່ນໄຂ່ພີ່ນ້ອງເນາະ. ເພິ່ນເອົາວັດຖຸຈາກປ່າແລ້ວມາແປຮູບເປັນເຄື່ອງໃຊ້ໃນເຮືອນ ກໍຄືເຮັດຕຸງໄກ່ພີ່ນ້ອງ. ເປັນໄມ້ເຫ້ຍເດ້ ເພິ່ນຕັດມາເດ້. ເບິ່ງໄມ້ເຫ້ຍເຮັດຕອກເອົານະ. ມື້ໜຶ່ງໄດ້ສາມສີ່ໜ່ວຍ ກໍໄວເຕີບພີ່ນ້ອງ. ເຮັດຂາຍບໍ່? ບໍ່ ບໍ່ໄດ້ຂາຍ. ຫຼືວ່າຂາຍ? ເຮັດໃຊ້ເອງເນາະ. ຄິດວ່າເຮັດຂາຍ. ເອົາ ຂອບໃຈເດີອ້າຍເດີ ຂອບໃຈເດີ. ໂດຍ ໂດຍ ຂອບໃຈຫຼາຍໆ. ເຮັດຕຸງໄກ່ພີ່ນ້ອງ. ອັນນີ້ເປັນຫຼັງສຸດທ້າຍຂອງບ້ານເນາະ. ນີ້ຫຼັງສຸດທ້າຍແລ້ວ. ໝູ່ບ້ານນີ້ໃຊ້ນ້ຳໂປ້ມໝົດເນາະ ບ້ານເນາະ. ແມ່ນບໍ່? ບໍ່ມີນ້ຳລິນນ້ຳຫຍັງເນາະ. ໄປ ບໍ່ມີເລີຍ. ຍາກ. ເຮົາຊິເຂົ້າທາງໝູ່ບ້ານຄືນເນາະ ໄປເບິ່ງມາບັນຍາກາດພາຍໃນບ້ານອີກ. ກັບທາງເກົ່າພີ່ນ້ອງ. ເຫັນລາວສານຕຸງໄກ່ມັນກະ ຜູ້ສາວກໍບໍ່ໃຫ້ຖ່າຍເລີຍ ຜູ້ສາວກໍ ພົບນີ້ພົບຫັ້ນຢູ່ພີ່ນ້ອງເອີຍ. ຈັ່ງວ່າແຫຼະ ບ່າວແກ້ວກໍບໍ່ເນັ້ນຜູ້ສາວດອກ ຊິຖ່າຍເບິ່ງວິຖີຊີວິດນີ້ແຫຼະ. ເຫັນບໍ່ ບັນຍາກາດຕອນແລງ ຄຶກຄື້ນຂະໜາດພີ່ນ້ອງ. ເປັນໝູ່ບ້ານທີ່ຕິດແຄມທາງອີກ. ໂອ້ ສຽງລົດສຽງລໍ້ເຕັມໄປໝົດພີ່ນ້ອງເອີຍເນາະ. ໄປໃສນີ້? ຮະ? ໂດຍ ໂດຍ ສະບາຍດີ. ໄດ້ແລ້ວ ຂອບໃຈ. ໄປທາງໃດນີ້ ຂີ່ລົດໄຖນີ້? ຊິເມືອບ້ານບໍ່? ແມ່ນບໍ່? ຮະ? ຊິເມືອບ້ານ ໂຈເວນແນ່. ໂອ້ ງານຫຍັງຢູ່ນີ້ນີ້? ງານດອງບໍ່? ໂອ້ ກິນເຫຼົ້າຊື່ໆ. ເພິ່ນຊິກັບບ້ານພີ່ນ້ອງ. ໄປເບິ່ງທາງນີ້ເນາະພີ່ນ້ອງ. ໂອ້ ງົວພີ່ນ້ອງ. ເຫັນບໍ່ ໝູ່ບ້ານນີ້ມີງົວຫຼາຍໂຕພີ່ນ້ອງເນາະ. ຫຼາຍໂຕເດີ ງົວຫຼາຍໂຕເດີບ້ານນີ້. ເຂົ້າແລງແລ້ວ. ໄປ ທາງນີ້ກະເປັນເຮືອນສຸດທ້າຍຄືກັນພີ່ນ້ອງເນາະ ທາງນີ້ເນາະ. ເຮົາຊິເລາະໄປຮອບໝູ່ບ້ານນີ້ ເຮົາຈັ່ງຊິກັບ. ມັນຄ່ຳແລ້ວຕອນນີ້ ເກືອບຖ່າຍບໍ່ໄດ້ແລ້ວ ມັນຄ່ຳພີ່ນ້ອງເອີຍເນາະ. ແມ່ໃຫຍ່ເພິ່ນເກືອໝູນີ້. ອໍ ໝູໂຕບັກໃຫຍ່ເດ້. ມີລູກມັນແລ້ວບໍ່ໝູນີ້? ຄືບໍ່ມີລູກມັນນີ້? ບໍ່ມີບໍ່ລູກມັນ? ໂອ້ ນີ້ເດ້. ໂຕດຽວເນາະ ໝູເອົາໄປໝົດແລ້ວ. ສາມໂຕເດ້ ໄປສອງໂຕແລ້ວ ຍັງເປັນໂຕດຽວ ເນາະ. ຕຸ້ຍດີເດ້. ໝູຂ້ອຍກໍສ່ຳນີ້ແຫຼະໃຫຍ່ ຕາຍເບິດ. ສ່ຳນີ້ແຫຼະໃຫຍ່ ຕາຍເບິດເລີຍ. ນີ້ຍັງແທ້ ແມ່ຕົວໜຶ່ງ ລູກຕົວໜຶ່ງ. ຕອນເຊົ້າກໍໄດ້ເກືອເດ້ ຕອນເຊົ້າເນາະ. ເກືອຕະຫຼອດແຫຼະ. ໂອ້ ເກືອເຊົ້າເກືອແລງ. ຕອນເພນບໍ່ໄດ້ ຕອນເພນມັນບໍ່ກິນ. ມັນຊິເຫ່ຍແລ້ວ ແຕ່ເຊົ້າກັບແລງ. ເກືອໝູພີ່ນ້ອງ. ເຮັດຫຍັງ ເຮັດກິນບໍ່ຫັ້ນ? ເຮັດກິນແລງ. ໄດ້ຫຍັງລະກິນແລງ? ໄດ້ອາຫານແຊບບໍ່? ຕົ້ມໄກ່ບໍ່? ຊິແຊບອີຫຍັງ? ຕົ້ມໄກ່ເດ້. ຢ່າວ່າໄດ້ແກງຫອຍເດ້. ໄປບ້ານພໍ່ເບີຍ ຕົ້ມຫອຍ ມາບ້ານປະງານສະແໜງນີ້ກໍຕົ້ມຫອຍ. ຫອຍ ກິນຫອຍຕະຫຼອດ. ເກືອໝູພີ່ນ້ອງ. ໄປຊວນໃໝ່. ຂອບໃຈເດີພໍ່ໃຫຍ່ເດີ. ໂດຍ ໂດຍ ຂອບໃຈຫຼາຍໆ. ໂອ້ ພີ່ນ້ອງ ອອກມາໜຶ້ງຢູ່ນອກພີ້. ເຮືອນຄົວກໍມີ ແຕ່ວ່າບໍ່ໜຶ້ງ ຢ້ານຄວັນມັນຂຶ້ນໄປຖືກສັງກະສີຫັ້ນ. ລາວແພງສັງກະສີລາວເດ້ ເລີຍມາໜຶ້ງຢູ່ນອກ. ດຳ ລາວຢ້ານດຳ. ຢ້ານສັງກະສີດຳ ເລີຍພາກັນເມື່ອຍ ນັ່ງຢູ່ນອກ ໜຶ້ງຢູ່ນອກ. ສະບາຍເລີຍເຕົາ. ຕອນເຊົ້າກໍໜຶ້ງຢູ່ນີ້ບໍ່ ຕອນເຊົ້າ? ນີ້ບໍ່ລູກສາວ? ໂອ້ ນີ້ລູກສາວລາວ ມັນຄືກັນນີ້ລູກສາວລາວ. ເມຍລາວຜູ້ຕາຍ. ໜຶ້ງເຂົ້າບໍ່ ມາເອົາໄຟນີ້? ໜຶ້ງເຂົ້າແລງເນາະ. ໃຫ້ລູກສາວໜຶ້ງເຂົ້າ. ມີແຕ່ໂສດແລ້ວນີ້. ສາມຄົນ ສາມພຸ້ນ ນີ້ເຮືອນນີ້ກໍໂຊກຄືກັນ ຢູ່ ຜົວລາວເສຍແລ້ວ ລູກໃຜລູກມັນ ໂອ້ ຜົວລາວນີ້ໄດ້ເມຍສາມຄົນແມ່ນບໍ່? ເອີ ສາມຄົນ ສີ່ກັບນີ້ແຫຼະ ໜຶ່ງນີ້ ອັນນີ້ຢູ່ໃຜຢູ່ມັນ ຢູ່ເຮືອນຄົວ ເອີ ເອີ ອັນນີ້ເຮືອນຄົວຕົວນີ້ ໄດ້ເມຍສາມເນາະ ເມຍກົກເພິ່ນກໍໄດ້ເມຍສາມຄົນພຸ້ນເດ້ ສີ່ຄົນຜູ້ໜຶ່ງແຫຼະ ມີກ່ອນ ຍັງເຫຼືອແຕ່ສາມ ທ່ານຜູ້ຊົມເນາະ ນີ້ຢູ່ແຄມທາງພີ່ນ້ອງເບິ່ງ ແຕ່ເຮົາຖ່າຍຢູ່ແຄມທາງເລີຍ ເພິ່ນຍັງໜຶ້ງເຂົ້າຢູ່ ສະແດງວ່າໜຶ້ງໃຜມັນເດ້ເຂົ້າກິນນີ້ເນາະ ເອີ ໜຶ້ງໃຜມັນ ໜຶ້ງໃຜມັນແລ້ວ ຕ້ອງຢູ່ນຳລູກ ຜົວບໍ່ຢູ່ແລ້ວເນາະ ຢູ່ນຳລູກເດນີ້ເນາະ ຜົວບໍ່ຢູ່ ຜົວຕາຍ ເມຍລາວສາມຄົນນີ້ ລູກລາວຈັກຄົນທັງໝົດບັດນີ້? ສາມ ໂອ້ ນີ້ບໍ່ມີລູກ ອັນນີ້ບໍ່ມີລູກ ມາເອົາລູກໄປລ້ຽງ ໂອ້ ສະແດງວ່າ ໄປໃຫ້ຢູ່ນຳອ້າຍ ນີ້ຢູ່ນຳລູກໝູ່ນີ້ ເອີໆ ດີແລ້ວ ມີນ້ຳໃຈເນາະ ເຮົາຢູ່ນຳກັນແລ້ວເຮົາຕ້ອງແບ່ງປັນກັນ ຊາຍສາມລູກ ເອີໆ ພີ່ນ້ອງເອີຍເນາະ ນີ້ເມຍສາມພີ່ນ້ອງ ແຕ່ວ່າລາວຈາກໂລກນີ້ໄປແລ້ວພີ່ນ້ອງ ຍັງເຫຼືອແຕ່ເມຍລາວສາມຄົນເນາະ ຜູ້ໜຶ່ງກະ ປົກກະຕິສີ່ຄົນ ເມຍລາວຜູ້ໜຶ່ງກະໄປແລ້ວ ຍັງເຫຼືອສາມຄົນພີ່ນ້ອງ ໄປພາກັນໜຶ້ງກິນຕ່າງເດນີ້ເນາະ ຜົວບໍ່ຢູ່ແລ້ວ ຊິເອົາໄປເກືອໝູບໍ່? ໂອ້ ມັນກິນບໍ່ໄດ້ນະ ຄັນບໍ່ຮ້ອນເນາະ ໃຫຍ່ໂພດ ເມັດໃຫຍ່ໂພດ ເພິ່ນຮ້ອນຕາມຊົມເນາະ ເພິ່ນເອົາໄປເກືອໝູ ເພາະວ່າໂຮງສີນ້ອຍມັນມີແຕ່ແກບຫຼາຍພີ່ນ້ອງ ບໍ່ຄືໂຮງສີໃຫຍ່ເນາະ ແກບຕ່າງຫາກ ອັນນີ້ມີແຕ່ແກບ ຄັນບໍ່ຮ້ອນມັນກໍບໍ່ກິນທ່ານຜູ້ຊົມ ນີ້ຮ້ອນແລ້ວ ກຽມຊິເກືອໝູ ໝູກໍຢາກແລ້ວ ມາແລ້ວເດ້ໝູເດ້ ໂຕບັກເຍີເລີຍໝູກະ ມັນຫອມແລ້ວມັນຢາກແລ້ວເດ້ບັດນີ້ເດ້ ນຳໄວ້ເກືອໝູ ມາແລ້ວນີ້ ມາແລ້ວໝູ ມັນຢາກແລ້ວນີ້ ນີ້ ໂຕເຍີຫຼາຍ ໄປ ໄປເບິ່ງໂຊນນີ້ ໂອ້ ນີ້ບ່ອນເຂົາເຈົ້າແກ່ຮີດພີ່ນ້ອງ ເຫັນບໍ່? ເປັນຫຼັກທີ່ເຂົາເຈົ້າແກ່ຮີດ ແລະ ບ່ອນທີ່ເຂົາເຈົ້າຜູກງົວຜູກຄວາຍນັ້ນຢູ່ນີ້ເນາະ ຖ້າວ່າກິນງົວກິນຄວາຍ ຫຼືວ່າເປັນບຸນລະປືບ ຫຼືວ່າບຸນແກ່ຮີດຄອງປະເພນີ ແມ່ນເຂົາເຈົ້າຈະຜູກຢູ່ນີ້ ບໍ່ວ່າຈະເປັນແບ້ ເປັນງົວເປັນຄວາຍເນາະ ເຂົາເຈົ້າຜູກຢູ່ນີ້ ອັນນີ້ເປັນຮີດຄອງປະເພນີຂອງເຂົາເຈົ້າເລີຍນີ້ ຈະຍ້າຍບໍ່ໄດ້ເນາະ ແລະ ຈຸດນີ້ແມ່ນເຮົາຈະເຮັດເຮືອນບໍ່ໄດ້ໃນຈຸດນີ້ນະ ຈຸດມີຫຼັກອັນນີ້ນະ ເຮົາຈະຕັ້ງເຮືອນ ປຸກເຮືອນປຸກຊານບໍ່ໄດ້ເນາະ ຄະລຳພີ່ນ້ອງ ເຮັດໄດ້ແຕ່ວ່າມີແຕ່ແກ່ຮີດຄອງປະເພນີແຫຼະ ບ່ອນນີ້ນີ້ ມີແຕ່ເຮັດຂ້າງົວຂ້າຄວາຍໄດ້ຢູ່ນີ້ເນາະ ຄັນວ່າເຮົາຊິເຮັດເຮືອນເຮັດຊານບໍ່ໄດ້ແລ້ວຢູ່ໃນຈຸດນີ້ທ່ານຜູ້ຊົມເນາະ ນີ້ແຫຼະ ຄືຮີດຄອງປະເພນີທາງຊົນເຜົ່າຕາໂອ້ຍເນາະ ບ່າວແກ້ວຮູ້ດີ ເພາະບ່າວແກ້ວເປັນຄົນຊົນເຜົ່ານີ້ຄືກັນພີ່ນ້ອງ ຮູ້ດີເນາະ ບ່າວແກ້ວກໍເຄີຍເຮັດຄືກັນເນາະ ອ້າຍ ຍາມຄ່ຳໆ ພີ່ນ້ອງເນາະ ໂອ້ ເຮືອນຫຼັງນີ້ງາມ ເຮັດກິນແລ້ວ ນ້ອຍ ບາຍດີ ໝົດຊຸດໂຕນີ້ເນາະ ບາດນີ້ເນາະ ຍັງບໍ່? ໂອ້ ໄປ ນີ້ ນີ້ເບິ່ງຟືນພີ່ນ້ອງເນາະ ອໍ ຟືນເຕັມຕາລ່າງເຮືອນພີ່ນ້ອງ ຄືວ່າຟືນນີ້ສຳຄັນສຸດໆເລີຍເນາະ ເພາະວ່າເຂົາເຈົ້າບໍ່ໄດ້ໃຊ້ເຕົາ ເຈົ້າດັງແບບໜຶ້ງເຂົ້າໜຶ້ງນ້ຳ ເຮັດຢູ່ເຮັດກິນ ໃຊ້ຟືນນີ້ພີ່ນ້ອງ ເຕັມຕາລ່າງເຮືອນເລີຍຟືນເນາະ ເຫັນ ນີ້ງົວພີ່ນ້ອງ ມັນແລກງົວນີ້ເນາະ ປະມານນີ້ເນາະ ຊຸມເຮົາເລາະບ້ານ ກໍສຸດສ່ຳນີ້ເນາະ ເຮົາຊິກັບໄປປິດຄລິບຢູ່ລົດພຸ້ນເນາະ ບ່ອນເຮົາຈອດລົດພຸ້ນ ເຮົາຈອດລົດຢູ່ບ່ອນອາຈານຢູ່ເນາະ ອາຈານເພິ່ນຢູ່ຫັ້ນ ກໍເປັນພີ່ນ້ອງເຮົາເນາະ ຢູ່ຫັ້ນ. ເນາະ ພີ່ນ້ອງ ເຮົາກໍຊິໄປໂຊນນີ້ເນາະ ໄປໂຊນນີ້ແຫຼະ ຊິກັບໄປຫາລົດເລີຍ ຍ່າງໂຊນນີ້ອີກໜ້ອຍໜຶ່ງພີ່ນ້ອງ ຕື່ມທາງນີ້ ໂອ້ ສວນຄົວ ເຫັນບໍ່ ຜັກເພິ່ນປູກ ຜັກບົ່ວ ຜັກຫອມ ງາມ ເຫັນບໍ່ນີ້ ແຕ່ບໍ່ໃສ່ປຸ໋ຍເນາະ ເພິ່ນໃສ່ແບບຜັກແບບທຳມະຊາດເລີຍນະນີ້ນະ ບໍ່ໄດ້ໃສ່ປຸ໋ຍໃສ່ຫຍັງເນາະ ໃສ່ແຕ່ຂີ້ງົວເທົ່ານັ້ນແຫຼະ ກັບຂີ້ຄວາຍ ແຕ່ງາມພີ່ນ້ອງ ງາມສຸດຍອດເລີຍເນາະ. ເປັນຜັກສົດໆຈາກທຳມະຊາດເລີຍ ບໍ່ມີສານເຄມີພີ່ນ້ອງ ບໍ່ມີສານພິດເລີຍນີ້. ອໍ ສຸດຍອດຫຼາຍພີ່ນ້ອງ. ມີສວນຄົວທາງຫຼັງເນາະ. ໂອ້ ບ້ານນີ້ໝູຫຼາຍໂຕຄືກັນ ໝູກະ ງົວ ງົວເຂົ້າແລງ. ໄປ ເຮົາຊິກັບເນາະ. ອັນນີ້ຄືເສັ້ນທາງພີ່ນ້ອງ ເສັ້ນທາງຕົວນີ້ ຖ້າວ່າເຮົາແລ່ນກັບໄປພຸ້ນເນາະ ກັບໄປພຸ້ນແມ່ນຈະເປັນເຂົ້າສູ່ເມືອງໂຕ້ຍພີ່ນ້ອງເນາະ. ແຕ່ຖ້າເຮົາກັບມາທາງພີ້ ມັນຈະຂຶ້ນໄປເມືອງສະໝວຍ ຫຼືວ່າຊາຍແດນລາວໄລ ແລ້ວກໍເຂົ້າຫວຽດນາມເລີຍທາງນີ້ທ່ານຜູ້ຊົມເນາະ. ເປັນເສັ້ນທາງເລກທີ 15A ເສັ້ນທາງລາດຢາງ. ໝູ່ບ້ານນີ້ຈະຢູ່ໃນແຄມທາງເລີຍພີ່ນ້ອງເນາະ ແຄມທາງເລີຍ. ເປັນໝູ່ບ້ານຢູ່ແຄມທາງທີ່ຫ່າງຈາກຕົວເມືອງປະມານ 10 ປາຍກິໂລໜຶ່ງເນາະ ບ້ານນີ້ປະມານ 15-16 ໂລນີ້ແຫຼະ ຫ່າງຈາກຕົວເມືອງພີ່ນ້ອງ. ໄປຕັກເອົາຢູ່ເຮືອນເຂົາພຸ້ນເດ້ ເຮືອນໃດມີນ້ຳໂປ້ມໄປຕັກ ຂໍຕັກນຳເຂົາພີ່ນ້ອງ. ນີ້ເປັນເກືອໝູເຫັນບໍ່ທ່ານຜູ້ຊົມ. ໂອ້ ລູກຫຼາຍໂຕແທ້ໝູນີ້ ສີ່ໂຕພຸ້ນເນາະລູກມັນ. ນ້ອຍໂພດເຈົ້າອັນນັ້ນຫະ ເຮັດໃຫຍ່ໆແລ້ວແມ່ ມັນກິນບໍ່ໄດ້ຫັ້ນ ມັນນ້ອຍໂພດ. ເຫ່ຍທາງນີ້ອີກແລ້ວ. ເກືອໝູຍາມແລງເນາະ. ເພິ່ນໄປຕັກນ້ຳຫ້ວຍບໍ່ຫັ້ນ? ບໍ່ແມ່ນບໍ່? ເບິ່ງລູກມັນສີ່ໂຕພີ່ນ້ອງເນາະ. ນັ້ນໆໆ ມັນຢາກແລ້ວ.